ກຸ່ມ 3434 ນະຄອນຫຼວງ ຮ່ວມກັບທີມງານປາກເຊໄດເດີ ມອບອຸປະກອນປະຖົມພະຍາບານຂັ້ນຕົ້ນ ສົ່ງເສີມວຽກງານສາທາລະນະສຸກຢູ່ເມືອງຈຳປາສັກ. ກຸ່ມ 3434 ນະຄອນຫຼວງ ຮ່ວມກັບທີມງານປາກເຊໄດເດີ ໄດ້ຈັດກິດຈະກຳມອບອຸປະກອນປະຖົມພະຍາບານຂັ້ນຕົ້ນ ເພື່ອສະໜັບສະໜູນການໃຫ້ບໍລິການດ້ານສາທາລະນະສຸກແກ່ປະຊາຊົນໃນເມືອງຈຳປາສັກ ແຂວງຈຳປາສັກ. ໃນໂອກາດນີ້, ຄະນະຜູ້ຈັດກິດຈະກຳໄດ້ມອບອຸປະກອນປະຖົມພະຍາບານຂັ້ນຕົ້ນຈຳນວນເຈັດຊຸດ ລວມມູນຄ່າ 10,140,000 ກີບ ໃຫ້ແກ່ໂຮງໝໍເມືອງຈຳປາສັກ ແລະ ໄດ້ມອບອຸປະກອນອີກຫົກຊຸດໃຫ້ແກ່ສຸກສາລາເຂດເມືອງຈຳປາສັກ ເພື່ອນຳໄປໃຊ້ໃນການດູແລ ແລະ ຊ່ວຍເຫຼືອຜູ້ປະສົບໄພ ຫຼື ເກີດອຸບັດຕິເຫດໃນເບື້ອງຕົ້ນ. ກິດຈະກຳດັ່ງກ່າວສະທ້ອນໃຫ້ເຫັນເຖິງຄວາມຮ່ວມມື ແລະ ເອື້ອເຟື້ອເຜື່ອແຜ່ຂອງກຸ່ມ 3434 ນະຄອນຫຼວງ ພ້ອມທັງທີມງານປາກເຊໄດເດີ ທີ່ມຸ່ງຮ່ວມສ້າງຄຸນປະໂຫຍດໃຫ້ແກ່ສັງຄົມ ແລະ ສົ່ງເສີມວຽກງານດ້ານສາທາລະນະສຸກໃນຊຸມຊົນຢ່າງຕໍ່ເນື່ອງ. ເປັນກຽດຮັບຂອງທ່ານນາງ ມະນີພັນ ຈັນທະວີສຸກ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຈຳປາສັກ. ພາຍຫຼັງທີ່ໄດ້ມອບແລ້ວ, ທາງທີມງານກໍໄດ້ທ່ຽວຊົມສະຖານທີ່ທ່ອງທ່ຽວຂອງເມືອງດ້ວຍຄວາມປະທັບໃຈທີ່ໄດ້ມາເມືອງຈຳປາສັກ. ຢ່າລືມກົດໄລ, ກົດແຊ ແລະ ກົດຊັບສະໄຄຣບ໌ ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້